ນັກຮຽນເກັ່ງຊັ້ນມັດທະຍົມສຶກສາຈາກທົ່ວປະເທດ 288 ຄົນ ທັດສະນະສຶກສາໃນນະຄອນຫຼວງວຽງຈັນ. ໃນວັນທີ 9 ເມສາ 2025 ນັກຮຽນເກັ່ງຊັ້ນມັດທະຍົມສຶກສາຈາກທົ່ວປະເທດຈຳນວນ 288 ຄົນ, ຍິງ 162 ຄົນ ໄດ້ໄປທັດສະນະສຶກສາສະຖານທີ່ສຳຄັນທາງປະຫວັດສາດ, ສະຖານການສຶກສາ ແລະ ສຳນັກງານຕ່າງໆ ທີ່ນະຄອນຫຼວງວຽງຈັນ, ນຳໂດຍທ່ານ ຄອນສະຫວັນ ກຸນລະບຸດ ຮອງຫົວໜ້າພະແນກມັດທະຍົມສຶກສາຕອນປາຍ, ກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ. ມີຄູນຳພາ, ນ້ອງນັກຮຽນ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມເປັນຂະບວນຟົດຟື້ນ. ໃນມື້ນີ້ພວກເຮົາກໍໄດ້ມາ ຮອງທ່ານປະທານ ໄກສອນ ພົມວິຫານເນາະ ນຳພານັກຮຽນເກັ່ງ ເກັ່ງລະດັບຊາດ ຊັ້ນມັດທະຍົມສຶກສາ ມ.4 ເຖິງ ມ.7 ເຊິ່ງຈຸດປະສົງພວກເຮົານຳພາມາທັດສະນະສຶກສາໃນຄັ້ງນີ້ ແມ່ນເພື່ອມາໃຫ້ນັກຮຽນຂອງພວກເຮົາໄດ້ຮຽນຮູ້ກ່ຽວກັບປະຫວັດສາດເນາະ ແລະກະວິລະກຳອັນລ້ຳເລີດຂອງທ່ານປະທານ ໄກສອນ ພົມວິຫານ ໃນການເຮັດການປະຕິວັດ ນັບແຕ່ສະໄໝຕໍ່ສູ້ກູ້ຊາດເນາະ ແລະກະເພື່ອເຮັດໃຫ້ນັກຮຽນໄດ້ຊາບຊຶມເຖິງຄຸນງາມຄວາມດີຂອງທ່ານປະທານ ໄກສອນ ພົມວິຫານ ເຊິ່ງເປັນປະທານທີ່ຢູ່ໃນດວງໃຈຂອງປວງຊົນທັງຊາດເນາະ. ແລະນອກຈາກຫໍພິພິທະພັນໄກສອນ ພົມວິຫານແລ້ວ ພວກເຮົາກໍຍັງຈະໄດ້ໄປທັດສະນະສຶກສາຢູ່ທີ່ຫໍພິພິທະພັນກອງທັບປະຊາຊົນປະຕິວັດລາວເນາະ ແລະນອກນັ້ນກໍຍັງຈະໄປທີ່ສຳນັກງານຂອງພາກລັດຖະບານ ກໍຄືກະຊວງພະລັງງານ ແລະ ບໍ່ແຮ່ ແລະ ກະຊວງວິທະຍາສາດ ກະຊວງເຕັກໂນໂລຊີ ແລະ ການສື່ສານເນາະ ແລະ ກໍຈະໄດ້ໄປຍັງວິທະຍາໄລເຕັກນິກວິຊາຊີບການລົດໄຟ ແລະ ກໍມະຫາວິທະຍາໄລແຫ່ງຊາດ. ນອກຈາກນັ້ນເນາະ ເຮົາກໍຈະນຳພາຊົມເຂດສະຖານທີ່ສຳຄັນຕ່າງໆ ຢູ່ທົ່ວນະຄອນຫຼວງວຽງຈັນເນາະ. ພວກນ້ອງເອງມີຄວາມດີໃຈ ແລະ ຕື່ນເຕັ້ນຫຼາຍທີ່ໄດ້ເຂົ້າຊົມພິພິທະພັນແຫ່ງນີ້, ໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ, ໄດ້ຮຽນຮູ້ປະຫວັດສາດລາວ, ໄດ້ຮຽນຮູ້ການເດີນທາງຂອງກອງທັບລາວ, ຮຽນຮູ້ການປະຕິວັດປົດປ່ອຍຂອງປະຊາຊົນລາວໃນອະດີດ ບັນພະບຸລຸດຂອງເຮົາຢ່າງພິລະອາດຫານ. ເມື່ອໄດ້ຮຽນຮູ້ເລື່ອງລາວອັນໜ້າປະທັບໃຈພວກນີ້ແລ້ວ, ນ້ອງກໍມີຄວາມຄິດທີ່ຢາກຈະສົ່ງຕໍ່ໃຫ້ໝູ່ຮູ້ ແລະ ເກັບໄປເປັນແຮງບັນດານໃຈໃນການໃຊ້ຊີວິດວ່າ ເມື່ອກ່ອນນີ້ ບັນພະບຸລຸດຂອງພວກເຮົາເພິ່ນທຸກຍາກລຳບາກ, ເພິ່ນອຸດສາຕັ້ງໃຈ, ມີຄວາມກ້າຫານປົດປ່ອຍປະເທດຊາດມາໃຫ້ເຮົາໄດ້ໃຊ້ຊີວິດຢ່າງສຸກສະບາຍ, ບໍ່ມີສົງຄາມໃນທຸກມື້ນີ້ໄດ້. ເຮົາເອງກໍຕ້ອງມີໃຈສູ້ຊົນໃນຊີວິດຂອງເຮົາເຊັ່ນກັນ. ມື້ນີ້ນ້ອງຮູ້ສຶກເປັນກຽດ ແລະ ດີໃຈຫຼາຍທີ່ໄດ້ມາຮ່ວມຂະບວນການທັດສະນະສຶກສາຂອງນັກຮຽນເກັ່ງລະດັບຊາດ. ນ້ອງໄດ້ຮຽນຮູ້ສິ່ງໃໝ່ໆ ຜ່ານການແນະນຳຂອງເອື້ອຍອ້າຍທະຫານ. ເພິ່ນໄດ້ໃຫ້ຄວາມຮູ້ທີ່ເຮົາໄດ້ຮຽນມາໃນຕຳລາ, ໄດ້ເຫັນຮ່ອງຮອຍປະຫວັດສາດທີ່ບັນພະບຸລຸດເຄີຍສູ້ຮົບ ແລ້ວກະກອບກູ້ເອົາປະເທດຊາດເຮົາ. ນ້ອງຮູ້ສຶກຕື່ນຕັນໃຈ ແລ້ວກະມີຄວາມນັບຖືໃນບັນດາທ່ານຜູ້ນຳທີ່ກອບກູ້ປະເທດຊາດເຮົາໄວ້. ນ້ອງຈະນຳເອົາຄວາມຮູ້ ແລ້ວກະຮູບພາບທີ່ຖ່າຍເກັບໄວ້ໃນມື້ນີ້ ນຳໄປໃຫ້ຄວາມຮູ້ ແລ້ວກະແນະນຳໝູ່ຄູ່ລຸ້ນຕໍ່ໄປ. ສຳລັບພິທີປະກາດຜົນແຂ່ງຂັນຈະມີຂຶ້ນໃນຕອນແລງຂອງວັນທີ 10 ເມສາ 2025 ນີ້.